ຂ້ອຍຊິອອກແຜນໃຫ້ລັດຖະບານກ່ຽວກັບປ່ຽນນະຄອນປາກເຊເປັນນະຄອນແນວໃຕ້ເນາະ. ຂ້ອຍຊິອອກແຜນໃຫ້ວ່າຊີ້ ຄັນຢາກປ່ຽນອີ່ຫຼີ ຢາກປ່ຽນເປັນທີ່ລະລຶກກໍເປັນອະນຸສອນໃຫ້ລຸງຄຳໄຕເນາະ. ຊ່ວງນີ້ກະຊ່ວງເຂົ້າຍາກໝາກແພງເນາະ. ຂ້ອຍອອກຄວາມຄິດວ່າຊີ້ ຄັນຊິປ່ຽນອີ່ຫຼີກະເອກະສານ ຫຼືວ່າປ້າຍທຸກຢ່າງນີ້ ລັດຖະບານເປັນຄົນຮັບຜິດຊອບເນາະ, ບໍ່ມີການເກັບພາສີປະຊາຊົນ. ເອກະສານບາງຢ່າງກະບໍ່ຕ້ອງປ່ຽນເນາະ, ຢ່າງເຊັ່ນກະໃບຂັບຂີ່ ແລ້ວກະບັດປະຊາຊົນ. ສ່ວນໃບຕະຫຼອກຕາດິນນີ້ກໍຕ້ອງໄດ້ປ່ຽນແນ່ເນາະ. ລັດຖະບານກະຊົງຊິວ່າເຮັດໃຫ້ຟຣີບໍ່? ມີສ່ວນຫຼຸດ ຫຼືວ່າ 10 ເປີເຊັນບໍ່? ໃຫ້ປະຊາຊົນອອກ 10 ເປີເຊັນນີ້ ພວກເຈົ້າຊິເຫັນດີບໍ່? ເພື່ອເປັນອະນຸສອນສະຖານໃຫ້ແກ່ພໍ່ເຖົ້າຄຳໄຕເນາະ ຜູ້ນຳຄົນໃຕ້ເຮົາ ພວກເຈົ້າເຫັນດີບໍ່?